ເຕົາໄມໂຄຣເວບເນາະ ຫຼືວ່າເຕົາອົບອັນເອເລັກໂຕຣນິກ. ໂຕປຸ່ມທາງເທິງນີ້ແມ່ນປຸ່ມອັນກຳນົດອຸນຫະພູມເນາະ ມັນຈະ 0 ອົງສາເຖິງ 230 ອົງສາເນາະ. ເຮົາສາມາດປັບໄດ້ ເຮົາກໍປັບໃສ່ປະມານ 90 ອົງສາປະມານນີ້. ແລ້ວອັນໂຕນີ້ມັນຈະເປັນປຸ່ມຟັງຊັນຂອງມັນເນາະ. ໂຕນີ້ຈະແມ່ນການສົ່ງຄວາມຮ້ອນແຕ່ເທິງລົງລຸ່ມ ແລະ ແຕ່ລຸ່ມລົງເທິງ. ໂຕນີ້ຈະບໍ່ໄດ້ສົ່ງຄວາມຮ້ອນເນາະ. ໂຕນີ້ຈະມີການສົ່ງຄວາມຮ້ອນເທິງລົງລຸ່ມ. ໂຕນີ້ຈະແມ່ນການສົ່ງຄວາມຮ້ອນລຸ່ມຂຶ້ນເທິງເນາະ. ອັນນີ້ຈະແມ່ນປຸ່ມທີ່ເຮົາສາມາດກຳນົດເວລາໃນການອົບຍ່າງໄດ້ເນາະ. ອັນນີ້ແມ່ນປຸ່ມໂຕລຸ່ມສຸດ, ໂຕນີ້ແມ່ນການທຳງານເປັນປົກກະຕິເນາະ, ຈະບໍ່ມີການກຳນົດເວລາ. ມາໃສ່ໂຕນີ້ຈະເປັນໂຕປິດເນາະ. ອັນນີ້ເຮົາສາມາດກຳນົດເວລາໄດ້, ມັນຈະເປັນ 10 ນາທີ 20 ນາທີ 30 ນາທີ 40 ນາທີ 50 ນາທີ 60 ນາທີເນາະ, ສາມາດກຳນົດເວລາໄດ້. ອັນນີ້ມັນກໍເລີ່ມຮ້ອນແລ້ວເນາະ. ໃນອັນຟັງຊັນຂອງມັນນີ້ສາມາດອັນອົບໄກ່ໄດ້ເນາະ, ແລ້ວກະພິດຊາ ແລ້ວກະເຄ້ກເນາະ, ແລ້ວກະຮອດດອກເນາະ, ປາ ແລ້ວກະແຮມເບີເກີເນາະ, ແລ້ວກະເຂົ້າຈີ່ເນາະ, ແລ້ວກະເປັນບາບີຄິວເນາະ ຫຼືວ່າປີ້ງຍ່າງ. ຕອນນີ້ເຮົາໄປກ່ອນເນາະ, ມັນຮ້ອນແຮງ. ຂ້າງໃນເປັນຈັ່ງຊີ້ເນາະ, ມັນຈະມີຖ່ານ. ໂອ້ ຮ້ອນ ຮ້ອນ ຮ້ອນເນາະ. ມັນກະໃສ່ ສາມາດໃສ່ປີ້ງຍ່າງໄດ້ເນາະ. ນີ້ຈັ່ງຊີ້ ໂຕນີ້ເປັນປິດເນາະ. ເວລາປົກກະຕິແລ້ວຕ້ອງໃສ່ໂຕປິດໄວ້. ເວລາເຮົາຈະໃຊ້ວ່າບໍ່ມີກຳນົດເວລາ ກໍຄືວ່າໃສ່ໂຕຈຸດນີ້ເນາະ. ໂຕນີ້ຈະປິດ, ໂຕນີ້ຈະກຳນົດເວລາເນາະ, ກຳນົດເວລາ ເຮົາຈະໃຫ້ມັນໃຊ້ເວລາເທົ່າໃດກໍໄດ້ເນາະ. ອັນນີ້ມັນກຳນົດອຸນຫະພູມ ຈະເອົາອຸນຫະພູມເທົ່າໃດ. ປົກກະຕິແລ້ວກໍໃຊ້ແຕ່ປຸ່ມນີ້ ປຸ່ມນີ້ເນາະ. ປຸ່ມກາງນີ້ຈະແມ່ນເວລາພິເສດເນາະ, ເຮົາຢາກໃຫ້ມັນແຫ້ມແຕ່ທາງລຸ່ມຂຶ້ນເທິງ ຫຼືວ່າຈາກເທິງລົງລຸ່ມ ຫຼືວ່າໃຫ້ແຫ້ມທັງສອງຝ່າຍ ມັນຈຶ່ງປັບເອົາຕົງນີ້ເນາະ. ຂໍຂອບໃຈ.